ສະບາຍດີ ສະຫວັດດີຄັບ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈານສີເນາະ. ມື້ນີ້ຈະເດີນທາງອອກໄປຊື້ນ້ຳມັນຢູ່ນອກ ເດ ຖືກະຕຸກມາໂຈບເຈືອ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະທຸກຄົນ. ແຕ່ກະຖືວ່າໂອກາດໄດ້ວ່າງເນາະມື້ນີ້. ມື້ນີ້ແຟນວ່າຢາກແອບຂັບລົດ ຢາກເປັນ ເພິ່ນວ່າຢາກລອງ. ດຽວມື້ນີ້ເຮົາຊິລອງມາສອນເພິ່ນເນາະ ວ່າເພິ່ນຊິເປັນບໍ່ຂັບລົດ ຫຼືວ່າຈະເປັນຈັ່ງໃດເນາະ. ເພິ່ນກໍບໍ່ເຄີຍຂັບລົດເນາະທຸກຄົນເນາະ ເຄີຍສອນຢູ່ເທື່ອໜຶ່ງແຕ່ດົນແລ້ວ ເປັນເກຍກະປຸກ ແລ້ວກໍເປັນລົດທີ່ວ່າຫົກລໍ້ໜ້ອຍ ໃຫຍ່ ຂັບຍາກຢູ່. ແຕ່ເພິ່ນກໍບໍ່ໄດ້ນະ ຂັບບໍ່ໄດ້ຍ້ອນເກຍເນາະ ໄປບໍ່ພໍຄາວດັບ ຂຶ້ນຄ້ອຍດັບ ລົງຄ້ອຍໄດ້ຢູ່ ເວລາອວຍຖອຍນີ້ກໍດັບເນາະ ເພາະວ່າເພິ່ນບໍ່ທັນຈັດການກ່ຽວກັບຄາດໄດ້ ແລ້ວກໍບໍ່ເຂົ້າໃຈເລກເນາະ ບໍ່ເຂົ້າໃຈເກຍ ມັນຊັບຊ້ອນ ສະຫຼັບຊັບຊ້ອນ. ເຊິ່ງມື້ນີ້ເຮົາຈະໄດ້ມາສອນເພິ່ນ ລົດເປັນເກຍໂອໂຕ້ ແລ້ວກໍເປັນລົດນ້ອຍເນາະ ລົດຈິບນ້ອຍໆເຮົານີ້ແຫຼະ ວ່າເພິ່ນຊິຂັບໄດ້ບໍ່. ດຽວເຮົາຊິລອງໃຫ້ເພິ່ນຂັບຢູ່ທາງໜ້າເນາະ ຢູ່ບ່ອນທີ່ວ່າບໍ່ມີລົດມີລາງ ບ່ອນທາງທີ່ວ່າລົດບໍ່ຫຼາຍ ເປັນທາງຂຸຂະ ຊິໃຫ້ເພິ່ນລອງວ່າເພິ່ນຊິໄດ້ຫຼືບໍ່. ເປັນເກຍໂອໂຕ້ແບບນີ້ ກ່ອນອື່ນເຮົາກໍຊິໄດ້ລາບທາບທາມໃຫ້ເພິ່ນຮູ້ເນາະ ວ່າໃສ່ຈັ່ງໃດ ໃສ່ຈັ່ງໃດກ່ອນ. ຈັກໜ້ອຍເພິ່ນມາເນາະ ຊິບອກເພິ່ນທຸກຄົນ ໃຫ້ເພິ່ນໃສ່. ໄປ ເຈີກັນຕອນເພິ່ນຊິຂັບພຸ້ນລະທຸກຄົນ. ດຽວເຮົາມາຖາມເພິ່ນເນາະ ເປັນຫຍັງຈຶ່ງຢາກເປັນຂັບລົດເນາະ. ດຽວມາຖາມຄວາມຮູ້ສຶກເພິ່ນ ຄືວ່າຢາກຂັບລົດ ຢາກຫຍັງ ມັນເປັນຈັ່ງໃດ? ຖາມຂ້ອຍບໍ່? ຢາກຂັບຍ້ອນວ່າຢາກໄປຢາກມາເອງ ມັນສະບາຍເນາະ ໄປໃສ ຄືວ່າຢາກບໍ່ຢູ່ຂ້ອຍກໍໄປເອງຊີ້ນະ ຢາກໄປໃສກໍໄປ ບໍ່ຕ້ອງຖ້າກັນ. ອໍ ແລ້ວກໍຢາກເປັນ ຢາກຮຽນຂັບ ມັນສະບາຍ. ຢາກເປັນ. ແມ່ນ ຢາກເປັນ ຢາກເປັນທຸກຢ່າງ. ຄືວ່າເຮົາໄປແລ້ວໝູ່ໄປຫຼິ້ນໄປທ່ຽວ ໝູ່ເມື່ອຍຂັບລົດ ເຮົາກໍປ່ຽນກັນຂັບ ສະບາຍ ໄປເອງສະບາຍ. ໄປນຳໝູ່ ໝູ່ບໍ່ພາໄປກໍບໍ່ໄດ້ໄປເນາະ ຕ້ອງຖ້າໝູ່. ໄດ້ຊັ້ນລົດຈ້ະ ລົດຂ້ອຍບໍ່ທັນມີຕອນນີ້ ແອບໄວ້ກ່ອນເນາະທຸກຄົນ ເພາະວ່າເຮົາບໍ່ທັນມີລົດເນາະ ຕອນນີ້ກໍຍັງຕູດລົດພໍ່ລົດແມ່ຢູ່. ດຽວເຮົາຊິແອບເພິ່ນກ່ອນເນາະ ຈະໄດ້ຮອດທາງທີ່ວ່າເໝາະສົມ ເຮົາຊິໃຫ້ເພິ່ນຂັບທຸກຄົນ. ດຽວມາເບິ່ງກັນເນາະ ວ່າເພິ່ນຊິໄປຂັບຈັ່ງໃດ ເປັນຈັ່ງໃດ. ເວລາສຸກເສີນເດ້ ກໍຕ້ອງເປັນເອງແຫຼະເນາະ. ໄດ້ເວລາເນາະທຸກຄົນ ດຽວເຮົາຈະມາຂັ້ນຕອນທຳອິດ ເຮົາຈະປັບເບາະໃຫ້ເພິ່ນກັບວາງເທົ້າວາງມື ມັນຊິໄດ້ບໍ່? ເອົາລົງ. ເອົາຂຶ້ນມານັ່ງ ມາ ມາ ປັບເບາະໃຫ້ເພິ່ນ ສ່ຳນີ້ ເຮົາລອງຂຶ້ນນັ່ງເບິ່ງ ພໍດີບໍ່? ພໍດີບໍ່? ຂາລອງເບິ່ງ ຍື່ນເຂົ້າໄປ ໄກໂພດບໍ່? ໄກໂພດ ເອົາເຂົ້າອີກໜ້ອຍໜຶ່ງ. ອ່ະ ຫຍັບເຂົ້າ ພໍບໍ່? ພໍ ພໍ ຫຼັງເດ້ ຫຼັງພໍດີບໍ່? ໄດ້ເນາະ. ໄກໂພດ ເຈົ້າ ຫຼັງ ໂຕມາອີກ ຫຼັງ ອໍ ແມ່ນ ຕົວນັ້ນ ຄັນຫຼັງກໍຫຍັບຕົວນັ້ນຂຶ້ນນີ້ ດຶງຕົວນັ້ນຂຶ້ນ ດຶງຕົວນີ້ ດຶງຂຶ້ນ ດຶງຕິ ດຶງຂຶ້ນ ພໍ ພໍດີບໍ່? ເອີ ໂອເຄ. ອ້າວ ທຸກຄົນ ຕອນນີ້ເຮົາປັບເບາະ ແລ້ວກະພື້ນທີ່ໃຫ້ມັນເໝາະສົມກັບຂາກັບແຂນເນາະ. ແຂນເດ ບໍ່ປວດບໍ່? P ນີ້ແມ່ນຈອດເນາະ ນີ້ຄືເຮົາຈອດນີ້ປັດຈຸບັນ R ຖອຍຫຼັງ N ນີ້ວ່າງ ນີ້ໂຕເຮົາຊິໄປນະປັດຈຸບັນ. ກ່ອນອື່ນແບບໃດ? ຢຽບເບກ ດຶງເກຍເຂົ້າ ຄ່ອຍປ່ອຍເບກ ປ່ອຍ. ເສັ້ນທາງໜ້າ ເຫັນບໍ່ ຂ້ອຍຂີດໄວ້ຫະ? ເຫັນ. ເພາະວ່າເຮົາມັນມີຂີ້ຝຸ່ນຢູ່ແລ້ວເນາະ ເຮົາກໍຂີດເສັ້ນໄວ້ວ່າລົດເຮົານີ້ ຖ້າມັນຊິເຂົ້າປ່າ ມັນຕ້ອງໄປທາງໃດທາງໃດເນາະ. ເພາະວ່າໃຫ້ເພິ່ນແນມເບິ່ງງ່າຍເນາະ ເສັ້ນໂຕນັ້ນ ຖ້າວ່າມັນກາຍເສັ້ນແມ່ນລົດເຂົ້າປ່າເນາະ ໃຫ້ເພິ່ນແນມເບິ່ງ. ຄ່ອຍໆ ຄັນເຈົ້າຢາກຂັບໄວ ເຈົ້າກໍຕ້ອງເຕີມຄັນເລັ່ງ ເພາະວ່າເຮົາບໍ່ໄດ້ໃສ່ເກຍເດີ ເປັນເກຍໂອໂຕ້. ສົມມຸດວ່າເຈົ້າຢາກເບກ ເຈົ້າກໍເຕີມເບກເຂົ້າໄປ ເຂົ້າໃຈຢູ່ບໍ່? ເບກ ເປັນຈັ່ງໃດນີ້? ເບກ ເອີ. ບໍ່ຍາກເນາະ ສຳລັບຜູ້ຍິງທີ່ວ່າ ຫຼືວ່າຜູ້ຍິງຜູ້ຊາຍ ຫຼືວ່າໃຜກໍໄດ້ເນາະ ທີ່ບໍ່ເປັນຂັບລົດ ເກຍໂອໂຕ້ນີ້ຂັບງ່າຍທີ່ສຸດ ມີແຕ່ວ່າອວຍກັບຢຽບເບຣກ ແລ້ວກໍໄປໜ້າເນາະ ເບິດເທົ່ານັ້ນ ກັບຢຽບກາ ເພາະວ່າເພິ່ນກໍເຄີຍຄືກັນເນາະ ແອບເພິ່ນແລ້ວລົດເກຍກະປຸກ ເພິ່ນບໍ່ລອດເນາະ ບໍ່ເປັນ ກໍເລີຍລອງມາຢຽບລົດ ມັນສັບສົນຫຼາຍເນາະ ເລີຍມາແອບລົດເກຍໂອໂຕ້ລອງເບິ່ງ ແຕ່ວ່າຂັບງ່າຍເນາະ ເຂົ້າໃຈໄວອີກນີ້ ເຂົ້າໃຈໄວຢູ່ ຍັງແຕ່ລະບົບຟືນໄຟເນາະ ຊິອະທິບາຍເພິ່ນ ຕາຫຼຽວໜ້າປັດອີ່ຫຍັງນີ້ແຫຼະ ຕອນນີ້ເພິ່ນຂັບໄດ້ເນາະ ຊິວໆເລີຍ ສະບາຍໆເລີຍທຸກຄົນ ມີແຕ່ຖ້າເບິ່ງເນາະ ຊ່ວງລົດເຂົ້າມາອີ່ຫຍັງ ເພິ່ນຊິໄວຢູ່ບໍ່ ເພິ່ນຊິໄດ້ຢູ່ບໍ່ ຫຼືວ່າເພິ່ນຊິຕື່ນບໍ່? ຈິບໆເນາະທຸກຄົນ ຕອນນີ້ຈິບໆ ບໍ່ທັນມີລົດມາ. ອໍ ງ່າຍບໍ່ ຫຼືຍາກສຳລັບຂັບລົດນີ້ ຕາມຄວາມຮູ້ສຶກທີ່ ຕອນນີ້ງ່າຍຢູ່ ບໍ່ມີລົດເນາະ ບໍ່ທັນອອກທາງໃຫຍ່ ຄັນອອກທາງໃຫຍ່ນີ້ ຢາກຕື່ນລົດ ເວລາລົດສວນເລນ ລົດໄກ. ອໍ ສຳລັບນີ້ຊິເປັນບໍ່ຂັບ? ເປັນ ໝັ້ນໃຈບໍ່? ທາງແນວນີ້ ສົມມຸດວ່າບໍ່ມີຂ້ອຍນັ່ງນຳອີ່ຫຍັງ ໝັ້ນໃຈຢູ່ບໍ່? ຊິຂັບໄດ້ຢູ່ບໍ່? ຄືຊິໄດ້ຢູ່ ລອງລົງບໍ່? ບໍ່ແລ້ວ ຊິໄປລົງເຮັດຫຍັງ? ຂັບຕາມສະບາຍໂລດນະ. ສົມມຸດວ່າບໍ່ມີຂ້ອຍຢູ່ນຳ ຊິເອົາລົດໄປໄດ້ບໍ່ ໃຫ້ຮອດເຮືອນອີ່ຫຍັງ? ໄດ້ຢູ່. ເອົາລອງເບິ່ງນີ້ ຄັນວ່າເຂົ້າໃຈລອງທວນຄືນເບິ່ງ ໂຕທີ່ສອນໄປຫວ່າງໜຶ່ງ. ໂຕທີ່ແມ່ນເວລາຈອດລົດ ເຮົາລົງລົດນະ ເຮົາລັອກລົດ ເຮົາບໍ່ໄດ້ໄປໃສ ເຮົາຊິຈອດລົດໄວ້ນະ. ອໍ ໂຕ R ແມ່ນເກຍອັນນັ້ນຖອຍຫຼັງ ເວລາເຮົາຊິຖອຍຫຼັງ ຖອຍໜ້າຖອຍຫຼັງນະ ຖອຍຫຼັງນະ. ໂຕ N ແມ່ນເກຍວ່າງ ເວລາເຮົາຈອດຕິດໄຟແດງດົນໆ ເຮົາເຂົ້າເກຍວ່າງໄວ້ ແຕ່ວ່າເຮົາຕິດບໍ່ດົນ ເຮົາກໍເຂົ້າບໍ່ໄດ້ ໂຕ V N ນີ້ເຂົ້າຕິດໄຟແດງ P ກໍເຂົ້າຕິດໄຟແດງກໍໄດ້ ຖ້າວ່າມັນດົນ ດົນແຮງອີ່ຫຼີເນາະ. ອັນນີ້ເຮົາກໍໄດ້ສອນພື້ນຖານເພິ່ນໄປເນາະ ເລື້ອຍໆດອກ ຕັ້ງແຕ່ເຮົາໄປພຸ້ນໄປພີ້ ເຮົາກໍບອກເພິ່ນ ແຕ່ວ່າບໍ່ທັນໄດ້ສອນຂັບ ບໍ່ທັນໄດ້ລົງມືຕົວຈິງ ມີແຕ່ບອກວ່າລະບົບເກຍມັນເຂົ້າຈັ່ງໃດຈັ່ງໃດຫັ້ນນະ. ນີ້ເພິ່ນກໍໄດ້ທວນຄືນໄດ້ລາຍລະອຽດ ກໍຖືວ່າໝັ້ນໃຈເນາະ ເປັນແລ້ວສ່ຳນີ້ ເປັນງ່າຍແລ້ວກໍເປັນໄວເນາະ. ຂໍແຕ່ວ່າໄດ້ຂັບແຕ່ລະມື້ ທຸກມື້ ທຸກມື້ ທິດໜຶ່ງນີ້ເປັນທຸກຄົນ. ແຕ່ເຮົາກໍຊິບໍ່ໄດ້ຂັບ ທຸກມື້ເປັນ ຫາທິດໜຶ່ງຫາສອງທິດນີ້ທຸກມື້ເປັນ ຫານໃຫ້ຂັບທາງຢາງທາງດຳເຮົາເລີຍທຸກຄົນ. ເພາະວ່າຕອນນີ້ນີ້ເຫັນເພິ່ນຂັບ ເຫັນຍັງວ່າ ມື້ແລກກໍຍັງວ່າໄດ້ເນາະ. ທີ່ຈິງນີ້ພື້ນຖານກໍບໍ່ເຄີຍມີເນາະ ເຄີຍນັ່ງຝັ່ງຜູ້ໂດຍສານເນາະ ແຕ່ບໍ່ເຄີຍນັ່ງຝັ່ງຄົນຂັບ ຈະແມ່ນໄດ້ພື້ນຖານຈາກຝັ່ງຜູ້ໂດຍສານ ແລ້ວກໍສອບຖາມເຮົາ ເພາະວ່າເພິ່ນກໍນັ່ງຝັ່ງນີ້ຕະຫຼອດເນາະ ແລ້ວກໍເຫັນເຮົາຂັບອີ່ຫຍັງ. ແນ່ນອນນະ ຄັນຄົນມັນຢາກເປັນຢາກຮູ້ ຕ້ອງເຂົ້າໃຈເນາະ ເຫັນເຮົາຂັບ ເຫັນຄູ່ມື້ຄູ່ມື້ ຫຼືວ່າເວລາເຮົາໄປພຸ້ນໄປພີ້ເນາະ ເພິ່ນຕ້ອງເຂົ້າໃຈ ແລ້ວກໍຖາມເຮົາ ເຮົາກໍບອກເນາະວ່າຈັ່ງຊັ້ນຈັ່ງຊີ້ ກະເລື້ອຍໆດອກ ເພິ່ນວ່າແອບແດ່ຕິ ແອບແດ່ຕິ ເຮົາກໍບໍ່ໄດ້ແອບເນາະ ບໍ່ໄດ້ແອບຈັກເທື່ອ. ມາມື້ນີ້ໄດ້ມີເວລາອອກມາເນາະ ກໍເລີຍແອບເນາະ. ນີ້ໆໆ ທຸກຄົນ ດຽວມາເບິ່ງຊ່ວງເວລາຕອນລົດມານີ້ ເພິ່ນຊິເອົາຈັ່ງໃດ. ສອງຄັນ ຝາກະໂປງທາງໜ້າ ໂຕເຈົ້າເຫັນນູ່ນໆຫັ້ນ ພຽງຫັ້ນແມ່ນລົດເຮົາ ລົດເຮົາຮອດພຽງຫັ້ນ ເຂົ້າໃຈບໍ່? ບາດນີ້ນີ້ເຂົ້າປ່ານີ້ ກະແນມເບິ່ງເສັ້ນໂຕນັ້ນ ຄັນກາຍເສັ້ນຫັ້ນແມ່ນເຂົ້າປ່າ. ຕາບໃດທີ່ວ່າຈະແນມເຫັນຫັ້ນວ່າຝາກະໂປງພຽງຫັ້ນລົດເຮົາແມ່ນບໍ່ມີຕຳ ບໍ່ມີຕຳເຂົາ ເຂົາກໍບໍ່ຕຳເຮົາ. ແນ່ນອນເນາະ ພວກທີ່ວ່າຂັບລົດເຂົາກໍບໍ່ຕຳເຮົາຄືກັນເນາະ ຂໍແຕ່ເຮົາບໍ່ລ້ຳເສັ້ນກັນ ເຂົາກໍຢ້ານເຮົາ ເຮົາກໍຢ້ານເຂົາ ເຮົາກໍບໍ່ອອກໄປເສັ້ນເຂົາ ເຂົາກໍບໍ່ມາເສັ້ນເຮົາ ເຮົາກໍໄປຕາມທາງເຮົາ ມັນກໍຫວິດ. ນີ້ເປັນທາງສອງເລນເນາະ ເປັນທາງເລນດຽວນີ້ແຫຼະ ແຕ່ວ່າທາງສີ່ເລນມີແຕ່ຂາໄປຢ່າງດຽວນີ້ ທາງຍ່າງນີ້ໃຫ້ເພິ່ນຂັບສະບາຍໂລດທຸກຄົນເອີຍ ບໍ່ຕ້ອງຢ້ານ. ອັນນີ້ຢູ່ບ້ານເຮົາມັນສີ່ເລນ ມັນມີແຕ່ຢູ່ປາກຊ່ອງເນາະ ມັນບໍ່ທັນມີຢູ່ທຸກໝ່ອງທຸກບ່ອນ ເຮົາກໍຈະບໍ່ສາມາດໃຫ້ເພິ່ນຂັບທາງດຳໄດ້ແນ່ນອນ. ແຕ່ຖ້າວ່າເພິ່ນເປັນກວ່ານີ້ເນາະ ເປັນຊຽນ ສາມາດຂັບເມືອບ້ານເພິ່ນເອງໄດ້ອີ່ຫຍັງນີ້ ບໍ່ດົນເນາະ ຊິພາເພິ່ນໄປເສັງເອົາໃບຂັບຂີ່ຢູ່ໂຍທາເນາະ ແຖວໂພນສີໄຄ ຫຼືວ່າທ່າແຕງກໍໄດ້ ເພື່ອອະນາຄົດເມືອໜ້າເນາະ ເວົ້າບໍ່ໄດ້ ມາຫາໄດ້ລົດໄດ້ລາງນຳໝູ່. ຕອນ ອນນີ້ເຮົາກໍບໍ່ທັນມີລົດເປັນຂອງຕົວເອງເນາະ ຍັງຕູດຂອງພໍ່ແມ່ຢູ່. ຄືວ່າແກ່ນໃຫ້ກັນຂັບລົດຕົວເອງ. ແນ່ນອນຄົນໃນຄອບຄົວເຮົາ ຖ້າວ່າເປັນໝົດສອງກໍດີ ເປັນໝົດສາມກໍແຮງດີ ເປັນໝົດຄູ່ຄົນແຮງດີເນາະ. ໃຜຢາກໄປໃສມາໃສກໍບໍ່ຕ້ອງໃຊ້ກັນ ຈັບລົດໄປເອງໂລດ. ຕົວນີ້ກໍສະດວກສະບາຍອີກຢ່າງໜຶ່ງ ແລ້ວກໍໄດ້ເປັນຂັບລົດນີ້ກໍຖືວ່າເປັນຄວາມສາມາດອີກຢ່າງໜຶ່ງຂອງຜູ້ຍິງເນາະ. ຮູ້ສຶກວ່າເທ່ເດ້ ຜູ້ຍິງເປັນຂັບລົດ ຕາມຄວາມຮູ້ສຶກເດ້ ຮູ້ສຶກວ່າເທ່ດີ ເກັ່ງ. ສ່ວນໃນລາວເຮົານີ້ກໍສ່ວນໜ້ອຍເນາະ ແຕ່ວ່າສ່ວນຫຼາຍກໍຈະເປັນໃນເມືອງ. ຖ້າວ່າໄທນີ້ເກືອບຢາກວ່າເຫັນທຸກຄົນເນາະ ເຫັນຄູ່ຄົນ ຜູ້ຍິງຂັບລົດເປັນ ກໍໜ້າຈະເກຍອໍໂຕ້ຄືກັນແຫຼະ ທີ່ເຂົາເປັນກັນແຫຼະເນາະ. ເກຍກະປຸກມັນສະຫຼັບຊັບຊ້ອນເນາະ. ເກຍອໍໂຕ້. ຜູ້ຊາຍຈະໄດ້ເກຍກະປຸກ ແຕ່ວ່າຜູ້ຍິງນີ້ເກັ່ງແທ້ກໍມີເນາະຄົນເປັນ ແຕ່ວ່າສ່ວນໜ້ອຍ ສ່ວນຫຼາຍເຂົາຈະເປັນເກຍອໍໂຕ້ທຸກຄົນເລີຍ. ນີ້ກໍຖືວ່າປອດໄພເນາະ ເພິ່ນຂີ່ໝັ້ນໃຈແລ້ວນີ້ ເລັ່ງຈວດໆ. ແຮງເປັນທາງຊື່ ບໍ່ມີລົດສວນເລນ ແຮງໝັ້ນໃຈ. ແຕ່ວ່າເປັນລົດບັນທຸກໃຫຍ່ໆ ຢ້ານເນາະ ລົດປ່າ ເພາະວ່າມັນຊິມີລົດຫຼາຍຄັນເດ້ ສວນກັບເຮົາ ບໍ່ໄດ້ມີແຕ່ຄັນດຽວ. ເພາະວ່າໂຕນັ້ນເຮົາກໍໃຈເຮົານີ້ແຫຼະເວີຍ ເຮົາກໍຢູ່ເບື້ອງເຮົາ ເຂົາກໍຢູ່ເບື້ອງເຂົາ ກໍບໍ່ຢ້ານດອກ ແຕ່ໃຈເຮົາບໍ່ຢ້ານ. ໃຈເຈົ້າຢ້ານ ຄຶດຢ້ານ ເຈົ້າຢູ່ເບື້ອງເຮົາ ເຈົ້າກໍຕື່ນຄືເກົ່າຫັ້ນນະ. ເຮົາຢ້ານປີກບໍ່ບິດເຂົານະ. ແນ່ນອນເນາະ ມືໃໝ່ພິບໄວກໍໜ້າຈະບໍ່ທັນໄວເນາະ. ສົມມຸດວ່າມີໝູ ມີໝາ ມີຫຍັງທີ່ວ່າແລ່ນຕັດໜ້າຕັດຫຍັງເນາະ ການຕອບສະໜອງໜ້າຈະຕອບສະໜອງບໍ່ໄວປານໃດເນາະ. ແຕ່ກໍເຮົາບໍ່ຫານໃຫ້ແລ່ນໄວດອກເນາະ. ສົມມຸດວ່າຂັບທາງໃຫຍ່ອີ່ຫຼີສະແທ້ກໍໄດ້ ໃຫ້ແລ່ນສ່ຳ 50 60 50-60 ສ່ຳນັ້ນແຫຼະ. ສ່ຳນີ້ກໍເໝາະສົມເນາະ ສຳລັບທາງບ້ານເຮົາ. ແຕ່ປົກກະຕິກໍຍັງແລ່ນແຕ່ 80 100 ເທົ່ານັ້ນເນາະ. ແລ່ນສ່ຳ 50-60 ພໍດີແຫຼະ ສຳລັບຜູ້ຍິງ. ນີ້ເວລາເຂົາຊິແຊງເນາະ ເຂົາຊິແຊງຢູ່ບໍ່? ຈະເບິ່ງແວ່ນຕິ ເບິ່ງແວ່ນນຳຕິ. ເຂົາຊິແຊງບໍ່ລະ? ເຂົາຈະເບິ່ງຕາລ້ຽວເຂົາ. ເຂົາລ້ຽວ ເຂົາຊິແຊງເຮົາ. ເອີ ເຂົາລ້ຽວແມ່ນເຂົາຊິແຊງເຮົາ ຄັນເຂົາບໍ່ລ້ຽວກໍແມ່ນແຊງຄືກັນ. ແຕ່ສ່ວນໜ້ອຍທາງແບບນີ້ເຂົາຈະບໍ່ຄ່ອຍໄຕ່ຕາລ້ຽວດອກ ມັນບໍ່ຄືຢູ່ທາງໃຫຍ່ທາງດຳ. ກະຢ່າເຂົາແຫຼະ ເຂົາກໍບໍ່ຫັນຕຳຕູດເຮົາດອກ ເວົ້າວ່າ. ເອີ ເວລາໂຄ້ງຢ່າເຂົ້າມາກວມທາງເຂົາຕິ ເພາະວ່າລົດມາທາງໜ້າເຮົາບໍ່ເຫັນໃດ ເຂົ້າໂຄ້ງນີ້ ຈະໄປກວມທາງຫັ້ນ ເວລາມາທາງໜ້າຫັ້ນເຮົາບໍ່ເຫັນ. ຫັ້ນ ເວລາເຂົາແຊງຄືກັນ ຢ່າເຮັດຈັ່ງຊັ້ນຕິ. ເວລາເຂົາແຊງຫັ້ນ ເຈົ້າຕ້ອງເອົາອອກຫ່າງໃດ ຈະໄປບິດໄປພຸ້ນ ໂອ້ຍ ໄປສຸຍກົ້ນເຂົາໃດ. ເຂົາບໍ່ໄດ້ກາຍເຮົາເລີຍບໍ? ບໍ່ແຫຼະ ຈະໄປອວຍໄປພຸ້ນ ຄືຫວ່າງໜຶ່ງຫັ້ນ ໄປຕໍ່ກົ້ນເຂົາ ເສຍເງິນເດ້. ບອກສອນກັນເອົາເນາະທຸກຄົນ ຜູ້ໜຶ່ງເປັນກະສອງຄົນເປັນ ແຕ່ວ່າເພິ່ນເປັນກະສາມຄົນເປັນອີກ ເພິ່ນກະຊິສອນຕໍ່ໄປເນາະເມື່ອໜ້າ. ຕ້ອງໃຫ້ເຂົາກາຍໄປໄກໆໜ້ອຍ. ບໍ່ ເຈົ້າຫວ່າງໜຶ່ງເຈົ້າຮັກສາໄລຍະຫ່າງບໍ່ໄດ້ ເວລາເຂົາແຊງເຈົ້າອວຍໄປຫາເຂົາ. ອວຍໄປໄວໂພດເນາະ. ເອີ ພວກມາແລ່ນໄປເອງເດ້. ເຈົ້າຕ້ອງເຄິ່ງໄວ້ຕິ. ຄືຈັ່ງຊີ້ນີ້ ຮ່ອງເລິກໄດ໋ນີ້ທຸກຄົນເອີຍ ເຈົ້າກໍບໍ່ເຂົ້າແຄມຫຼາຍ ເພາະວ່າມັນເປັນຂຸດຄອງ ເຂົ້າໃຈບໍ່? ເວດຊ້ຳນີ້ ຖ້າຈະໄປອວຍລົງຄອງ ໂອ້ ເອົາລົດຂຶ້ນບໍ່ໄດ້ໄດ້ນະ. ນີ້ຍັງວ່າຈະແລ່ນຊ້າໃດ ຖ້າວ່າແລ່ນໄວຫັ້ນ ມັນໄປບາດດຽວໃດ ມັນເຂົ້າແຄມກໍເຂົ້າບາດດຽວໂລດໃດ ຈະດຶງອອກບໍ່ໄດ້ທັນໃດ. ຕົກໃຈເນາະ. ເອີ. ເວລາເຈົ້າລົງຄ່ອຍຫັ້ນ ເຈົ້າແຕະເບຣກນຳ ເພາະວ່າລົດມັນຊິໄຫຼລົງໄປເລີຍ ມັນຊິປ່ອຍໄປເລີຍ ມັນບໍ່ຄືເກຍກະປຸກໃດ ມັນດຶງເກຍໄວ້ ອັນນີ້ມັນຖະໄຫຼໄປໜ້າເລີຍ. ຂຶ້ນຄ່ອຍເຈົ້າຊິບໍ່ຫ່ວງ ເພາະວ່າມັນຊິບໍ່ໄຫຼກັບຫຼັງເດັດຂາດ. ມັນຄືເກຍກະປຸກ ຍັງວ່າຢຽບຄາດບໍ່ທັນ ຢຽບບໍ່ທັນຄາເລກ ບໍ່ທັນຢຽບເບຣກ ມັນກໍຈະໄຫຼກັບຫຼັງເນາະ. ຖ້າວ່າເກຍອໍໂຕ້ເຮົານີ້ ມັນຈະບືນຂຶ້ນໜ້າເລີຍເນາະ ສູງສຸດມັນກໍຈະ ຈອດຊື່ໆ ບໍ່ໃຫ້ລົດໄຫຼລົງກັບຫຼັງເນາະ. ອັນນີ້ກໍຖືວ່າເປັນຂໍ້ດີສຳລັບເກຍອັດຕະໂນມັດເນາະ. ຂໍ້ເສຍມັນກໍຄືກິນນ້ຳມັນ ແລ້ວກະການໃຊ້ງານຫຼຸດຜ່ອນເນາະ. ສົມມຸດວ່າເກຍທຳມະດາເຮົານີ້ໃຊ້ງານ 10 ປີ ມັນກໍຊິເຫຼືອ 6-7 ປີ. ອັນນີ້ຂຶ້ນກັບຜູ້ໃຊ້ງານເນາະ ຕາມໄລຍະງານເຂົາ ຜູ້ໃຊ້. ສົມມຸດວ່າ 1000 ໂລ ເຂົາໃຫ້ປ່ຽນນ້ຳມັນເກຍເທື່ອໜຶ່ງ ເຈົ້າພັດ 2-3 ພັນ ຈັ່ງມາປ່ຽນ ກະເກຍໃດກະບໍ່ລອດຄືກັນເນາະ. ຈັ່ງຊັ້ນ ເຫດຜົນມັນຂຶ້ນກັບຜູ້ໃຊ້ງານທຸກຄົນເອີຍ. ເພິ່ນວ່າຢາກຮູ້ລາຍລະອຽດເລີຍເນາະມື້ນີ້ ດຽວເຮົາຊິບອກສັ້ນລາຍລະອຽດເກຍເນາະ. ຢຽບເບຣກກ່ອນ ດຽວຊິສອນເລີຍເລື່ອງເກຍ. ຄ່ອຍຕິ ຢຽບເບຣກ ໂອ້ຍ ຢຽບໃຫ້ລົດຢຸດ ຢຽບ ຄ່ອຍ ເອົາມືຈັບບີບບ່ອນເກົ່າ ຍູ້ເຂົ້າຈົນສຸດ ຍູ້ອີກ ປ່ອຍມັນນີ້ ປະເບຣກ ປະເບິດ ປະສຸດແນວມັນກໍປ່ອຍ. ເອົາ ຊິສອນບັດນີ້ ເກຍ ເວົ້າເລື່ອງເກຍ ຈັກແລ້ວເນາະ ວິທີໃສ່ເນາະ ຈັບນີ້ເນາະ ຈະບີບເນາະ. ແມ່ນ ຈະ ກໍມາແບບນີ້ ນີ້ໂຕຫຍັງນີ້ ໂຕ D ຈະດຶງມາສຸດນີ້ ໄປໜ້ານີ້ ໂຕ D ດຶງບໍ່ ຢຽບເບຣກນຳບໍ່? ຕ້ອງຢຽບເບຣກແລ້ວເນາະ ຢຽບ ລອງບີບແລ້ວກໍດຶງ ບໍ່ຖືກແນວນັ້ນ ຢ່າຊິງໍຕິ. ນີ້ໄປໜ້າ ຄ່ອຍປ່ອຍ ຮູ້ແລ້ວວ່າໄປ ເອົາລອງປ່ອຍຕິ ຢຸດມັນນີ້ ຍູ້ຂຶ້ນໜ້ອຍໜຶ່ງ ນີ້ ໃສ່ໂຕ N ນີ້ ປະບັດນີ້ ປະເບິດ ປະເບິ່ງຫາ ຖ້າວ່າເຈົ້າຈອດຢູ່ຄ້ອຍນີ້ໄຫຼ ໂຕ N ນີ້ ເພາະວ່າມັນວ່າງເບິດເດ້ ວ່າງເບິດ ກໍຄືລົດຈັກເຮົາຫັ້ນແຫຼະ. ໂອ້ ແບບໄປເລີຍ ວ່າງ ຍູ້ຫຍັງໄປໄດ້ ແຕ່ວ່າລົດບໍ່ໄປ ເຮົາຈອດ ຖ້າຈອດຢູ່ຄ້ອຍ ຖ້າຈອດທາງຊື່ນີ້ ມັນຈະລຽບໄປເລີຍ ມັນຈະບໍ່ໄຫຼ. ຖ້າວ່າຈອດຢູ່ຄ້ອຍ ຫຼືວ່າຕິດໄຟແດງຫຍັງກໍໄດ້ຢູ່ ເອົາຕີນແຕະເບຣກນຳ. ຖອຍບາດນີ້ ຢຽບເບຣກ ເຈົ້າໄລ່ລຽງນີ້ ເຈົ້າຮູ້ເຂົ້າໃຈແລ້ວບໍ່ ຄວາມໝາຍນີ້ ໂຕ P ໂຕ R ໂຕ N ນີ້ ເອົາ ອະທິບາຍໃຫ້ຂ້ອຍຟັງເບິ່ງ. ບໍ່ເຂົ້າໃຈ. ໂຕ D ເອົາ ໂຕ P ແມ່ນຫຍັງນີ້ ເອົາ ກ່ອນອື່ນ. ບໍ່ຈັກ. ໂຕ P ເຮົາໃສ່ນີ້ ເວລາເຮົາຊິຈອດລົດໃສ່ໂຕນີ້ ລົດຈອດສະໜິດເລີຍ ຍູ້ກໍບໍ່ໄປ ຈອດຢູ່ເຮືອນກໍໃສ່ໂຕນີ້. ເວລາເຮົາມອດລົດບໍ່? ຈອດຊື່ໆ ບໍ່ໃຫ້ລົດໄຫຼ. ເຂົ້າໃຈບໍ່? ບັດໂຕນີ້ເດ້ ເຮົາໄວ້ໃສ? ກໍຍູ້ມາໃສ່ພີ້. ຍູ້ໄດ້ບໍ່ນີ້? ກຳກ່ອນແລ້ວກໍຍູ້ ຍູ້ ຍູ້ ປະມັນນີ້. ນີ້ກໍຄືວ່າໂຕ P ນີ້ຈອດສະໜິດ ບໍ່ໃຫ້ລົດເຄື່ອນໄຫວໄປທາງໃດ ເວລາເຮົາຈອດລົດ ຫຼືວ່າລັອກລົດຕອນເຮົາຈອດ ແບບວ່າຈອດຢູ່ເຮືອນຢູ່ຊານເຮົາ ຫຼືວ່າຈອດຢູ່ບ່ອນອື່ນນະ ຢູ່ໃສກໍແລ້ວແຕ່ ແຕ່ວ່າເຮົາລົງຈາກລົດແລ້ວ ເຮົາຊິໜີຫັ້ນນະ ແບບຈອດໂຕ P ນີ້ມັນລົດຈອດສະໜິດ. ເບຣກມືນີ້ ຄັນວ່າຈອດໂຕ P ນີ້ບໍ່ຈຳເປັນດຶງກໍໄດ້ເນາະ ແຕ່ວ່າຖ້າເຮົາຈອດຢູ່ກາງຄ້ອຍກາງຫຍັງ ເຮົາຕ້ອງດຶງເບຣກມືເນາະ ເພາະວ່າເພື່ອຄວາມປອດໄພເນາະ ແລ້ວກໍຖະໜອມເກຍ ເຂົ້າໃຈບໍ່? ຖະໜອມເກຍ. ບັດນີ້ຖັດລົງມາ ໂຕຫຍັງນີ້? ໂຕ R. ໂຕ R ໝາຍຄວາມວ່າຫຍັງ? ບໍ່ຈັກ. R ນີ້ຖອຍ ຖອຍຫຼັງ. ຖອຍຫຼັງ ຈະລອງດຶງ ຢຽບເບຣກ. ກ່ອນອື່ນຕ້ອງຢຽບເບຣກເບິດສູ່ຂັ້ນຕອນ. ປະ ເຫັນບໍ່? ກ້ອງມັນຂຶ້ນ. ໂຕນີ້ນີ້ຖືວ່າລົດ ຖ້າວ່າຮອດເສັ້ນແດງນີ້ແມ່ນຊິຕຳແລ້ວ ສິ່ງກີດຂວາງ. ໂຕນີ້ຍັງປອດໄພ ເສັ້ນຂຽວ. ໂຕນີ້ຮ່ອງລົດເຮົາ ກົ້ນລົດເຮົາ ໂຕມັນຊິໄປ. ຈະລອງປະ ຄ່ອຍປ່ອຍເບຣກໜ້ອຍໜຶ່ງ. ບໍ່ມີບໍ່ ລົດທາງຫຼັງ ເບິ່ງແວ່ນກ່ອນ. ບໍ່ມີ. ເບິ່ງໃນກ້ອງກໍບໍ່ມີເນາະ. ບໍ່ມີ. ຄ່ອຍປ່ອຍ. ເຫັນບໍ່ ມັນຖອຍ. ເບຣກ ດຶງໃສ່ໂຕ P ຄືນ. ເຂົ້າໃຈເບິດແລ້ວເນາະບັດນີ້. ເອົາ ນີ້ P ແມ່ນຫຍັງ? P ແມ່ນໃສ່ເວລາທີ່ວ່າຈອດລົດ ບໍ່ໃຫ້ລົດໄຫຼ. ໂຕນີ້ເດ້? ໂຕນີ້ຖອຍຫຼັງ. ໂຕນີ້ເດ້? ໂຕນີ້ເກຍວ່າງ. ໂຕນີ້? ບໍ່ຈັກ. ອ້າວ ອີຫຍັງນີ້ຄືວ່າບໍ່ຈັກ? ໂຕ D. ໂຕ D ແມ່ນອີຫຍັງຊັ້ນ? ບໍ່ຈັກ. ອ້າວ ຄືມາວ່າບໍ່ຈັກ? ໄປໜ້າເລີຍ. ໄປໜ້າ. ອ້າວ ຈັ່ງໃດຊິເຮັດໃຫ້ລົດໄປໜ້າ? ເອົາລອງ. ໄປບັດນີ້. ໄປເລີຍ. ໄປເລີຍ. ໂຕ N ແມ່ນຈອດເກຍວ່າງໂຕນັ້ນ. ເວລາເຮົາຕິດໄຟແດງ ຫຼືວ່າ ແດງ ຫຼືວ່າຈອດຄາວດຽວນະ ແບບວ່າເຮົາບໍ່ໄດ້ລົງຈາກລົດ ຕີນເຮົາຢຽບເບຣກນະ ເຮົາບໍ່ຢາກໃສ່ເກຍ. ໂຕ R. ຮົາຊິລັອກລົດອີ່ຫຍັງ ມີສ່ຳນີ້ບໍ່? ແຕ່ວ່າເວລາລົດໄປນີ້ ບໍ່ໃຫ້ໃສ່ເດ້ໂຕ P ເວລາລົດບໍ່ທັນຈອດສະໜິດ ມັນຈະຍຸບລົດ ເບກລົດ ຄືເບກລົດ ເກຍແຕກ ເກຍພັງໂລດໃດ໋. ຕ້ອງລົດຈອດແລ້ວ ຈັ່ງຢຽບເບກຈຶກແລ້ວ ຈັ່ງຄ່ອຍໃສ່ມັນ ເວລາເຮົາຊິຈອດ. ຕາລ້ຽວ ຕາລ້ຽວນີ້ ນິ້ວເຈົ້າ ນິ້ວກາງ ເຈົ້າຢາກໃຫ້ມັນລ້ຽວຊ້າຍ ເຈົ້າກໍຍູ້ໄປທາງຊ້າຍ ຍູ້ຂຶ້ນ ເຈົ້າຢາກຢຸດ ເຈົ້າກໍລົງຄືນສ່ຳກາງ ພໍ ເຈົ້າຢາກໃຫ້ມັນລ້ຽວຂວາ ເຈົ້າຕົບລົງ ຈື່ແຕ່ວ່າ ເຈົ້າຊິໄປຊ້າຍ ເຈົ້າກໍຕ້ອງລ້ຽວຊ້າຍ ເຈົ້າຊິໄປຂວາ ເຈົ້າກໍຕ້ອງລ້ຽວຂວາ. ເບື້ອງນັ້ນນີ້ປັດນ້ຳຝົນ ເວລາຝົນຕົກ ໂຕນັ້ນບໍ່ສຳຄັນ ບໍ່ຕ້ອງເຂົ້າເລິກ ນີ້ ຈັກແຕ່ຕາລ້ຽວກໍພໍ. ຈື່ຢູ່ບໍ່? ຈື່. ເກຍເດ ຈັ່ງໃດ? ເກຍຫຍັງ? ອ້າວ ມີຈັກໂຕ? ເລົ່າມາເບິ່ງ ເລົ່າທວນຄືນ. ເບກ ເບກລົງຄ່ອຍ ຄ່ອຍເບກ. ເກຍມີສີ່ໂຕ. ໂຕ P ແມ່ນຈອດ ເວລາຊິລົງລົດ ເວລາບໍ່ໄດ້ໄປໃສ. ເອົາ ເວົ້າແຮງຕິ P ມັນຈັ່ງຊິຈື່. P ແມ່ນຈອດ ເວລາຈອດລົດ ລັອກລົດ. ໂຕ R ແມ່ນຖອຍຫຼັງ. ແລ້ວກໍໂຕ D ບໍ ໂຕຫຍັງ? ໂຕ N ໂຕ N ເກຍວ່າງ. ຈອດເວລາຢູ່ໄຟແດງ. ແລ້ວກໍໂຕ D ແມ່ນໄປ. ໄຟແດງນີ້ ເວົ້າເລື່ອງໄຟແດງເດີ ຄັນເຈົ້າຂັບໃນຕົວເມືອງ ສົມມຸດວ່າຍັງ 20 ວິ ເຈົ້າບໍ່ຈຳເປັນຕ້ອງຖອດເກຍກໍໄດ້ ເຂົ້າໃຈບໍ່? ຫຼືຍັງ 10 ວິ ເຈົ້າບໍ່ຈຳເປັນຕ້ອງຖອດເກຍ ເຈົ້າຢຽບເບກຊື່ໆ. ສົມມຸດວ່າຍັງ 60 ວິ ຍັງ 2-3 ນາທີ ເຈົ້າຈັ່ງເຂົ້າເກຍ N ເດີ ແລ້ວຈັ່ງຄ່ອຍຢຽບເບກ. ຖ້າວ່າມັນຍັງໜ້ອຍດຽວ ເຈົ້າຢຽບຄ້າງໄວ້ເລີຍ ເຂົ້າໃຈເນາະ? ໂອເຄ ເຂົ້າໃຈ. ໂຕ P ແມ່ນຈອດເວລາລັອກລົດ ເວລາຊິລົງລົດ ເວລາບໍ່ໄດ້ໄປ. ໂຕ R ແມ່ນຖອຍຫຼັງ ໂຕ N ແມ່ນເກຍວ່າງ ຈອດເວລາຕິດໄຟແດງ. ແລ້ວກໍໃຫ້ຈື່ຢ່າງໜຶ່ງ ຕ້ອງຂັບຕີນດຽວ ເຂົ້າໃຈບໍ່? ຕີນຂວາ. ເວລາຊິໄປ ຊິເຂົ້າເກຍແມ່ນຢຽບເບກໄວ້ຕະຫຼອດ. ເຮັດຫຍັງຄືກັນ ຕ້ອງຢຽບເບກໄວ້ຕະຫຼອດ. ບາດເຈົ້າຂັບດົນໆ ເຈົ້າຈັ່ງຄ່ອຍຊິເຂົ້າໃຈ ແລ້ວກໍຊຽນ ເຈົ້າຈັ່ງຢາກເຮັດຫຍັງ ເຈົ້າກໍເຮັດຕາມໃຈເຈົ້າ. ບາດນີ້ເຈົ້າຢາກຮູ້ຫຍັງ ພື້ນຖານທຳອິດ ເຈົ້າຕ້ອງຟັງໂຕຂ້ອຍບອກຫັ້ນກ່ອນ ບາດເຈົ້າຄ່ອຍເປັນເບິດຊຸແນວ ແລ້ວເຈົ້າຊຽນ ຂ້ອຍບໍ່ຢາກຢຽບກໍໄດ້ນະເບກ ວ່າຊີ້ ໃສ່ໄປເລີຍກໍໄດ້ຄືກັນ. ແຕ່ວ່າເຮົາທຳອິດນີ້ ເຮົາຕ້ອງຟັງເຂົາກ່ອນ ຢຽບເບກເພື່ອຫຍັງ? ເພື່ອບໍ່ໃຫ້ມັນທະເລທະໄລໄປທາງໜ້າ. ໂອເຄ ເຂົ້າໃຈແລ້ວເນາະ. ສ່ຳນີ້ ມືໃໝ່ແອບຂັບ ຜ່ານຢູ່ບໍ່? ກໍບໍ່ຍາກດອກເນາະ ວ່າເລື່ອງເກຍອໍໂຕ້ ເກຍກະປຸກກໍເຄີຍສອນຢູ່ເທື່ອໜຶ່ງ ບໍ່ໄຫວເພິ່ນວ່າ ຍາກຫຼາຍຕົວນັ້ນ ຍາກຫຼາຍ ລົດມອດເປັນ 10 ເທື່ອ ຊິວ່າໄລຍະທາງ ອ້າວ ຈອດ ຈອດສະໜິດນີ້ ປະ ໂອເຄ ໄປ ເຈົ້າຕ້ອງຢຽບເບກກ່ອນຕິ ຈະປ່ອຍໝ່ອງໜຶ່ງ ຢຽບແລ້ວ ຢຽບເບກແລ້ວ ຄ່ອຍປ່ອຍ ຄ່ອຍປ່ອຍ ຖ້າມັນ ອໍ ບໍ່ໃຫ້ປ່ອຍຈຶກ ປ່ອຍຈັ່ງຊີ້ ມັນໄດ້ຢູ່ດອກ ແຕ່ວ່າຕະຫຼອດມັນບໍ່ໄດ້ ຢ້ານມັນສຶກຫຼໍ. ມັນເປັນຫຍັງ? ອ້າວ ລົດຄືໝ່ອງໜຶ່ງນະ ມັນໄຫຼແຮງ ມັນກະແພ້ເກຍ. ປົກກະຕິຈະຈອດແນວນີ້ ຈະຕ້ອງດຶງນີ້ນຳ ນີ້ ເຮົາຂຶ້ນເທິງລັອກປຶບ ເຮົາຍັງຢຽບເບກຢູ່ ແຕ່ວ່າເຮົາກໍເອົານີ້ຂຶ້ນ. ໂອ້ ຄັນຈະຊິຈອດໄດ໋ ໂຕນີ້ມັນຊ່ອຍ ມັນຊ່ອຍໝໍນີ້ນຳເດ້. ບາດນີ້ ສ່ວນຄັນຊິໄປເດ້ ເອົານີ້ລົງກ່ອນບໍ່? ເອົາລົງເບິ່ງ ດຶງຂຶ້ນ ດຶງ ມັນສຸດແລ້ວເດ້. ຈະຕ້ອງດຶງກ່ອນໄດ໋ ຈຶ່ງລົງໄດ້ ນີ້ ນີ້ເດີ. ຈະບີບຢູ່ ນີ້ ມັນຕ້ອງດັງບາດໜຶ່ງ ຈະຈຶ່ງລົງໄດ້. ຖ້າຈະດຶງບໍ່ແຮງ ມັນກໍບໍ່ລົງ. ບັດຕອນຈະດຶງຫັ້ນ ຈະບໍ່ຕ້ອງບີບ ຈະດຶງຂຶ້ນໂລດ. ນີ້ ເບກກໍບໍ່ຕ້ອງຈຳເປັນຕ້ອງຢຽບ. ຢຽບແລ້ວເວີຍ ຢຽບແລ້ວ ຈະດຶງໂຕນີ້ຂຶ້ນແລ້ວ ຈັ່ງຄ່ອຍປ່ອຍ. ອໍ ຄືກັນ. ໂຕນີ້ນີ້ ມັນໃຫ້ເຂົ້າໃຈຈັ່ງຊີ້ ມັນຊ່ອຍເບກໝໍນີ້ ເວລາຈອດຊື່ໆຫັ້ນ ບໍ່ໃຫ້ໝໍນີ້ໃຊ້ແຮງໜັກ ເຂົ້າໃຈບໍ່? ຈອດໄດ້ໝໍນີ້ກໍໄດ້ ແຕ່ວ່າເຮົາຢາກຊ່ອຍໝໍນີ້ນະ. ໂຕນີ້ບໍ່ເຂົ້າໃຈກໍໄດ້ ຊັ້ນບໍ່ຕ້ອງວົນມັນ. ເຂົ້າໃຈຢູ່ ເຂົ້າໃຈຢູ່. ເວລາຈອດລົດຫັ້ນ ເຮົາເອົາເກຍນີ້ຂຶ້ນມາເທິງນີ້ ເຮົາກໍຄ່ອຍປ່ອຍເບກ ເຮົາຄ່ອຍປ່ອຍເບກ. ແມ່ນລະບະ? ແລ້ວເຮົາກໍເອົາຕົວນີ້ຂຶ້ນນຳ. ເວລາຈະໃສ່ເກຍ N ຄືກັນນີ້ ສົມມຸດວ່າຈະຕິດໄຟແດງນີ້ ສົມມຸດວ່າຍັງອີກ 3 ນາທີ ເອົ້າ ຈະເບິ່ງໃນໜ້າຈໍໄຟແດງ 3 ນາທີເນາະ. ຢຽບເບຣກມັນຫັ້ນ ຢຽບເບຣກເດີ. ນີ້ ລອງປ່ອຍເບິ່ງຫັ້ນ ມັນຊິໄຫຼບໍ່? ເພາະວ່າຈອດຢູ່ ຄ່ອຍປ່ອຍເທື່ອລະໜ້ອຍ ໃຫ້ມັນໄຫຼແມ່ນບໍ່? ແມ່ນ ມັນໄຫຼ. ສົມມຸດວ່າຈະຕິດໄຟແດງ ເອົ້າ ຈະດຶງນີ້ຂຶ້ນ ດຶງນີ້ຂຶ້ນ ເອົ້າ ບໍ່ບີບຕິຕົວນີ້. ບໍ່ບີບບໍ່? ອາດຈະປ່ອຍເບິ່ງຫັ້ນ ປ່ອຍເບຣກ ມັນບໍ່ໄຫຼແມ່ນບໍ່? ແມ່ນ ໄຫຼ. ຈະດຶງບໍ່ທັນຈຳ ດຶງຂຶ້ນອີກ ເບິ່ງ ຂ້ອຍຊິດຶງແຮງຈະບໍ່ເຖິງນະ. ໂອ້ ຈະໃຊ້ຍາກແລ້ວຕົວນີ້ ມັນໜັກ ປະເບິ່ງຫັ້ນ. ມັນບໍ່ໄປນີ້ ເພາະວ່າເຮົາດຶງຕົວນີ້ເດ້ ມັນເປັນເບຣກມືເດ້ ມັນຊ່ອຍໃຫ້ລົດຢຸດ. ເຮົາຫາຕິດໄຟແດງຢູ່ເນາະຕອນນີ້. ດຶງແຮງໆ ມັນຈຳພຸ້ນບໍ? ຊິວ່າເຮົາປວດຂາເນາະ ເຮົາບໍ່ຢາກຢຽບເບຣກເນາະ. ບາດນີ້ປຶບ ໄຟແດງປຶບ ນີ້ເດີ. ໄຟແດງປຶບ ຈະຢຽບເບຣກ ເບຣກ ເຂົ້າເກຍປຶບ ເອົາອັນນີ້ລົງບາດນີ້ ບໍ່ເລີຍ ຕ້ອງດຶງຂຶ້ນ. ບາງວ່າພະບໍ່ໄດ້ເນາະ ຕົວນີ້ເພິ່ນໃຊ້ບໍ່ໄດ້ແລ້ວທຸກຄົນ. ແນ່ນອນເນາະ ໃຊ້ບໍ່ໄດ້ເນາະ ແຮງຜູ້ຍິງແຮງມື ຕົວນີ້ມັນບໍ່ຄືເບຣກມືໄຟຟ້າເນາະ. ໄປໜ້າບາດນີ້ປຶບ ເຈົ້າກໍຄ່ອຍປ່ອຍໄປ. ເອົາຕົວນີ້ບໍ່ລົງເລິກ ສັນຕັດຖິ້ມກ່ອນຕົວນີ້. ໄປ. ເອົາເຂົ້າເກຍ P ຄືນ. ຕົວນີ້ເຮົາບໍ່ຫານໃຫ້ເພິ່ນລົງຄ່ອຍເນາະທຸກຄົນ. ມັນສັ້ນແຮງ ມັນສັ້ນແຮງ ຍ້ອນດຽວເຮົາຊິເອົາລົງເນາະ ແລ້ວຕອນຂາກັບຈະໃຫ້ເພິ່ນຂັບໃໝ່ເນາະ ເພາະວ່າຢ້ານຄືກັນ. ເສັ້ນຕົວນີ້ກໍສຳຄັນໜ້ອຍ ເພິ່ນແນມເຫັນທຸກຄົນ ແນມເຫັນແຕ່ໃນ ໃຫ້ຮູ້ວ່າພຽງໃດຂອບລົດ ໃຫ້ແນມເບິ່ງບ່ອນນີ້ເນາະ. ອຸ້ຍ ເບາະ ປັບເບາະກ່ອນເຮົາ. ຜູ້ຍິງກັບຜູ້ຊາຍແນ່ນອນເນາະ ໂຕບໍ່ສ່ຳກັນ ນັ່ງກະບໍ່ຄືກັນເນາະ. ເຂົ້າໃຈແລ້ວຕິ? ເຂົ້າໃຈແລ້ວ ດຽວເມືອຊິຂັບໃຫ້ເບິ່ງ. ເຂົ້າໃຈຫຼາຍຢູ່ບໍ່? ຫຼາຍເປີເຊັນຢູ່ບໍ່? ເຂົ້າໃຈຢູ່. ນີ້ກ່ອນ ແຕ່ກໍ ຊິເມືອຊິຂັບອີກ ດຽວເບິ່ງຕອນເມືອວ່າຊິເປັນຈັ່ງໃດເນາະທຸກຄົນເນາະ. ຈັ່ງໃດກ່ອນໄປນີ້ເອົາ ຢຽບເບກ ດຶງລົງມາ ຮອດຕົວ D ຄ່ອຍປ່ອຍເບກ ໄປ. ລົງຄ່ອຍອີກກໍລະນີໜຶ່ງເດ້ ຄັນລົງຄ່ອຍ ມັນປ່ອຍໄປເລີຍໄດ໋. ເຮົາຕ້ອງຢຽບເບກນຳ. ມັນເປັນແບບວ່າງລົງຄ່ອຍນະ ມັນດຶງຢູ່ ແຕ່ ເຮົາບໍ່ໄດ້ປ່ຽນເກຍແມ່ນບໍ່? ບໍ່ໄດ້ປ່ຽນ. ຄືວ່າເຮົາລົງຄ່ອຍຍາວໆເນາະ ຄ່ອຍທາງດີທາງຢ່າງເນາະ ມັນຈະຄົງຄວາມຖີ່ຄວາມໄວສ່ຳເກົ່າເລີຍໄດ໋. ບໍ່ ເຮົາຕ້ອງຄ່ອຍແຕະເບກເອົາ. ເຮົາບໍ່ໄດ້ເລັ່ງ. ເຮົາບໍ່ໄດ້ເລັ່ງ ມັນກໍໄປສ່ຳເກົ່າ. ໄປເລີຍ. ເຂົ້າໃຈບໍ່? ນີ້ເນາະ ຄ່ອຍສັ້ນເຕີບເນາະທຸກຄົນເນາະ. ສັ້ນຫຼາຍ ບໍ່ກ້າເລີຍ ມືໃໝ່ແອບຂັບແມ່ນ ເອົາລົງໄດ້ຢູ່ດອກເນາະ ແຕ່ວ່າບໍ່ຢາກໃຫ້ເພິ່ນເອົາລົງ ເພາະວ່າເພິ່ນ ເປັນຂົວນຳ ເປັນນ້ຳ ເພິ່ນກໍຈັກຢູ່ວິທີຢຽບເບກ ແຕ່ເຮົາກໍບໍ່ຢາກສ່ຽງເນາະ ຢ້ານພາດແລ້ວຕົກໃຈ ເຮັດອີ່ຫຍັງບໍ່ຖືກ. ອັນຕະລາຍໄດ໋ ເລິກໄດ໋ນີ້ ສູງນຳ ເປັນນ້ຳ. ໂອ້ຍ ເລິກແລ້ວເວີຍ. ແຕ່ວ່າຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ ໄດ້ຢູ່ທຸກຄົນເອີຍ. ຂາກັບຈະຊິໃຫ້ເພິ່ນຂັບໃໝ່ ຖືວ່າຖ້າວ່າໄດ້ໃຫ້ເພິ່ນຂັບປະມານຢູ່ທິດໜຶ່ງຈົບເນາະ ຈົບແລ້ວກໍຊິຫານໃຫ້ອອກທາງດຳເນາະ ສ່ຳທິດໜຶ່ງ. ຕອນນີ້ບໍ່ທັນຫານດອກເນາະ. ໄປ ຈົບຄລິບພຽງເທົ່ານີ້ທຸກຄົນ ສອນແຟນຂັບລົດ.